ເບິ່ງຄົນນ້ອຍນຳກັນອີກກ່ອນ. ມັນໃຫຍ່ຂຶ້ນແຫຼະ. ຮະ ໃຫຍ່ໄວແທ້. ໂດຍ. ວ້າຍ ໂອ້ ໄປ ໂຈມຂຶ້ນຕັ້ງເທິງພຸ້ນລະ. ພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າ ຢູ່ທີ່ເຂດຂອງທາງນ້ອງຮັງ ແລະກະທາງອາເຈືອງ ກັບພາບຂ້າງຫຼັງນີ້ກະຢູ່ກະຕູບ ໝ່ອງທີ່ກຳລັງຢູ່ກຳ ຫຼືວ່າໝໍ້ກຳໝໍ້ເວນຫັ້ນແຫຼະພີ່ນ້ອງເນາະ. ແຕ່ວ່າມາມອງມາມື້ນີ້ຄືບໍ່ມີຄວັນໄຟອອກມາມື້ນີ້ພີ່ນ້ອງເນາະ ເປັນຈັ່ງໃດ ຄືງຽບເຫງົາແທ້ນີ້ເນາະ. ເອົາ ດຽວມາພູດມາຄຸຍນຳກັນເນາະ ມື້ນີ້ກະມີເຄື່ອງຂອງ ແນວຢູ່ແນວກິນມາມອບໃຫ້ເນາະ ກໍຖືວ່າໜັກແລະກະຫຼາຍເຕີບເນາະພີ່ນ້ອງເນາະ ກ່ຽວກັບຂອງໃຊ້ ທາງຄົນນ້ອຍ ແລະກະທາງພະລັກ ແລະກະທາງຄອບຄົວເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ສະບາຍດີພີ່ນ້ອງຍາມເຊົ້າໆ ຢູ່ທີ່ບ້ານສະແລວ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ມີແນວຢູ່ແນວກິນມາມອບໃຫ້ທາງຄອບຄົວອາເຈືອງເນາະພີ່ນ້ອງເນາະ ເພາະວ່າທາງອາຈານເນາະ ທາງພະອາຈານທີ່ໄດ້ຊົດຊ່ອຍທາງອາເຈືອງ ແລະ ທາງນ້ອງຮັງທີ່ຜ່ານມາເນາະພີ່ນ້ອງເນາະ. ມາມື້ນີ້ກະທາງອາຈານໃຫ້ທາງໝູ່ຊຽງນີ້ຊື້ແນວຢູ່ແນວກິນມາມອບໃຫ້ ເພາະວ່າໜຶ່ງມານີ້ກະຄິດເຫັນທາງແມ່ຂອງທາງນ້ອງຮັງເນາະ ຫຼືວ່າແມ່ເຖົ້າທາງອາເຈືອງນີ້ແຫຼະພີ່ນ້ອງ ລາວມາປະຄັບປະຄອງຊ່ອຍທາງລູກເນາະ ເອົາລູກນ້ອຍນຳ ແລ້ວກະທາງພະລັກນຳ. ຕອນນີ້ນີ້ພີ່ນ້ອງ ຖືວ່າລາວນີ້ ປໍ ແລ່ນພຸ້ນແລ່ນພີ້ແລ້ວຕອນນີ້ພີ່ນ້ອງເນາະ. ເອົາ ກະເລີຍຈັດແນວຢູ່ແນວກິນມາໃຫ້ເນາະພີ່ນ້ອງເນາະ. ເອົາ ນັ້ນແຫຼະນະ ນະ ກະຂອບອົກຂອບໃຈ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບທາງອາຈານຫຼາຍໆເດີເນາະ ທີ່ໄດ້ຊົດຊ່ອຍມອງເຫັນທາງເຂດຂອງທາງຄົນນ້ອຍນະພີ່ນ້ອງເນາະ. ຈັກຊິມີຫຍັງພີ່ນ້ອງ ດຽວເບິ່ງຊົມນຳກັນເນາະ ຊື້ກະ ໂອ້ ເບິດຫຼາຍເຕີບເນາະພີ່ນ້ອງເນາະ. ແນວຢູ່ແນວກິນຂອງໃຊ້ນຳຄົນນ້ອຍນຳເນາະພີ່ນ້ອງເນາະ. ແລ້ວກະເລື່ອງລາວເນາະພີ່ນ້ອງເນາະ ທີ່ພີ່ນ້ອງໄດ້ຮັບໄດ້ຊົມຈາກທ້ອງຊ່ອງທາງທີມງານ ທາງພໍ່ປູ່ແມ່ຍ່າ ຄືວ່າມາຂົ່ມຂູ່ທາງນ້ອງຮັງ ຫຼືວ່າທາງອາເຈືອງ ໃຫ້ໄປພຸ້ນໃຫ້ໄປພີ້ເນາະ. ອັນນີ້ບໍ່ຊຽງອາດຈະພໍຮູ້ຄ່າວໆຢູ່ພີ່ນ້ອງເອີຍ. ມື້ວານນີ້ ເພາະວ່າຫຼັງຈາກອອກໄປນີ້ແຫຼະ ພໍ່ຕູ້ລາວຍ່າງມານີ້ ລາວຈົ່ມເປັນພາສາລາວຫັ້ນນະພີ່ນ້ອງ. ບໍ່ຊຽງກໍຮູ້ໄດ້ວ່າແບບນີ້ຕ້ອງຈົ່ມຫຍັງສັກຢ່າງ. ພໍຜ່ານໄປບໍ່ກີ່ຊົ່ວໂມງ ກໍພົບເຈີໃນຊ່ອງຂອງທາງທີມງານເນາະພີ່ນ້ອງເນາະ. ດຽວຊິໃຫ້ຄຳແນະນຳທາງອາເຈືອງຜູ້ເປັນຄອບຄົວກ່ອນເນາະ. ສຳລັບເລື່ອງລາວນີ້ພີ່ນ້ອງ ເຮົາຕ້ອງໜັກແໜ້ນ ແລະ ເຮົາຕ້ອງເຂົ້າໃຈໃນຄອບໃນຄົວເນາະ. ແຕ່ວ່າຄລິບນີ້ນີ້ ບໍ່ຊຽງຈະບໍ່ອະທິບາຍພີ່ນ້ອງເອີຍ ມີແຕ່ວ່າຄລິບນີ້ເຮົາຈະເປັນຄລິບທີ່ມອບໃຫ້ທາງຄົນນ້ອຍ ແລະກະທາງຄອບຄົວເຂົາເຈົ້າເນາະ. ແຕ່ວ່າໃຫ້ຄຳແນະນຳ ດຽວຈັ່ງມາຕໍ່ກັນໃນຄລິບໜ້າເນາະພີ່ນ້ອງເນາະ. ໄປພີ່ນ້ອງເນາະ ດຽວເຂົ້າໄປເບິ່ງກ່ອນບາດນີ້. ໂອ້ ເປັນຈັ່ງໃດເນາະ ແມ່ນເຂົ້າຫ້ອງນ້ຳບໍ່? ໂອ້ ນົກເດ້ຫ້ອງນີ້ ປິດປະດິວບໍ່ນີ້ເນາະ. ເຮັດໃສ ຍິ້ມແຫຼະ ເປັນຈັ່ງໃດ ກິນເຂົ້າບໍ່? ຮະ? ສະບາຍດີ ໂອ້ ສະບາຍດີອ້າຍ ສະບາຍດີລຸງ ໄດ້ຫຍັງກິນ? ໄດ້ຫຍັງກິນເຂົ້າ? ກິນເຂົ້າ ກິນເຂົ້າດີຫຼອກບໍ່? ເອົາ ທາງແມ່ຕູ້ນີ້ແຫຼະ ອຸ້ມຊ່ອຍເນາະ. ເອົາ ຫັນມາທາງນີ້ບາດນີ້ ໜຸ່ມເຮົາເປັນຈັ່ງໃດເນາະ? ໜຶ້ງຫຍັງອັນນີ້ລະ? ໜຶ້ງເຂົ້າ ໜຶ້ງເຂົ້າ ໂດຍ ນີ້ກໍສຸກແລ້ວກໍໜຶ້ງ ເອົ້າ ຄືວ່ານັ້ນຊ່ວຍແຫຼະກິນນີ້ ຄົນອັນນີ້ບໍ່? ຕົວນັ້ນເຂົ້າແຕ່ວານ ຫຶ? ມີເຂົ້າແຕ່ວານ ໂດຍ ອັນນີ້ໄມ້ກ່ອນ ເຂົ້າເຢັນບໍ່ໂຕນີ້ນະ? ໂດຍ ເປັນເຂົ້າເຢັນເນາະ. ເປັນຈັ່ງໃດເນາະ ມື້ຄືນນີ້ມີພີ່ນ້ອງເພິ່ນມາຄົບມາງັນນຳຢູ່ບໍ່? ບໍ່. ບໍ່ໄດ້ມີບໍ່? ໂດຍ. ມີແຕ່ຄອບຄົວເຮົານີ້ແຫຼະເນາະ. ໂດຍ. ອັນນ່າ ຄືວ່າແຫຼະ ຕ່າງຄົນກໍຕ່າງວຽກງານເນາະ. ໂດຍ. ບໍ່ຕິແຫຼະພີ່ນ້ອງ ໃຜວ່າງກໍມາ. ບໍ່ ເຂົາເຈົ້າຍັງງານບ່ອນເຂົາຄົນຕາຍ. ອັນເສຍທີ່ວ່າຝັງນັ້ນບໍ່? ໂດຍ. ເປັນຈັ່ງໃດຄົນນ້ອຍ ໄຫ້ຢູ່ບໍ່? ບໍ່ໄດ້ແອ່ວບໍ່? ໂດຍ. ຈັກກັບນ້ອງຫັງ. ນ້ຳນົມມາແລ້ວບໍ່? ຈັກແຫຼະ. ໄປ ດຽວຍ່າງຂຶ້ນໄປເບິ່ງເທິງພຸ້ນກ່ອນ. ໂດຍ. ຂຶ້ນໄປເບິ່ງຕອນເຊົ້ານີ້ລະ ຮ້ອນໆມານີ້ບໍ່ໄຫວເລີຍພີ່ນ້ອງ. ເນາະ ເອົາ ອຶບ ອຶບ ເປີດປະຕູໄວ້ ມັນຈັ່ງບໍ່ຄວັນເນາະ. ບໍ່ໄຫວເດ້ນີ້ ມາຈັກໜ້ອຍນີ້ ປາດໂທ້ ໃສ ໃຊ້ຕິດຫຍັງ? ຕິດຫຍັງລະ ເບິ່ງດູ. ຕິດຟືນ. ຮະ? ຕິດຟືນແຫຼະ. ໂອເຄ ເອົາເນາະ. ໂອ້ ຕອນນີ້ກໍຍັງຕົ້ມໃບໄມ້ຄືເກົ່າເນາະ. ປາດໂທ້ ໃຊ້ເຈົ້າໄປນັ່ງຝັ່ງນັ້ນນີ້ ນັ່ງຝັ່ງນັ້ນນີ້ ເບິ່ງຄົນນ້ອຍນຳກັນອີກກ່ອນ. ມັນໃຫຍ່ຂຶ້ນແຫຼະ. ຮະ? ໃຫຍ່ໄວແທ້. ໂດຍ. ງ່າຍ ໂອ້ ບໍ່ລອຍ ໄປລອຍເດ້ເນາະ. ໂດຍ. ກ້ຽງເດ້ຜິວລາວນີ້ ຜິວລາວກ້ຽງ ຜິວລາວງາມເນາະ. ເອົາ ນ້ອງຮັງ ສະບາຍດີເນາະ. ສະບາຍດີ. ມື້ໃດອັນນ່າຊິຜູກຄໍຕໍ່ແຂນທາງບັກຫຼ້າເພິ່ນບາດນີ້? ອອກຈາກອັນນີ້ພຸ້ນບໍ່? ໂດຍ ອອກຈາກກຳ. ຮັບຂວັນໄດ້ພີ່ນ້ອງເນາະ. ໂດຍ. ຮັບຂວັນລູກ ຮັບຂວັນອັນນີ້ແຫຼະ ໃຫ້ລາວມາຢູ່ນຳ ຢູ່ໃນຊ່ວງນີ້ກໍຍັງໃນຊ່ວງທີ່ເຮົາອັນນີ້ຢູ່ເນາະ. ໂດຍ. ບໍ່ໄດ້ໄຫ້ບໍ່? ບໍ່ໄຫ້. ໄຫ້ແອ່ວຢາກກິນນົມເນາະ. ໂດຍ. ນັ້ນແຫຼະ ໄຫ້ແອ່ວຢາກກິນນົມລະ. ອັນວ່າທາງ ອັນນ້ຳນົມໄດ້ໃສ່ໄປນີ້ໄດ້ມາແລ້ວບໍ່? ຍັງ. ເອົ້າ ຄືຫຶງແທ້ນີ້ເນາະ. ໂດຍ. ເອົາດີໆໄດ໋ເນາະ. ທາງພີ່ນ້ອງ FC ວ່າໃຫ້ຊື້ອັນປ້ຳນົມ. ໂດຍ. ອັນປ້ຳນົມ ບີບນົມນະ ມັນຊິນົມອອກນະ. ມັນບໍ່ມີ ເຮົາໄປຊື້ ແຕ່ວ່າຫາກຫາຊື້ຍາກເນາະ. ໄປຊື້ບໍ່ມີແລ້ວວ່າ. ຢູ່ເຊເວັ່ນກໍບໍ່ມີ. ບໍ່ຄ່ອຍມີ ຢູ່ດີມາກ ຢູ່ເຊເວັ່ນນີ້ບໍ່ຄ່ອຍເຫັນ. ຈະໄດ້ຄັນຢູ່ບ້ານບໍ່ຊຽງພຸ້ນ ດູດອກຢູ່ ມີແຕ່ກິນຫົວປີ ກິນຫົວປີເຮົານີ້ແຫຼະ. ດີແຫຼະນີ້ແຫຼະ. ເອີ ກິນຫຼາຍໆ ດຽວມັນອັນນີ້ ກິນດິບກິນອັນນີ້ແລ້ວ ດຽວມັນກໍຊິອອກເນາະ. ໄດ້ ຕ່າງຄົນຕ່າງຍັງບໍ່ທັນໄດ້ຕັ້ງຊື່ໃຫ້ລູກຢູ່ເນາະ. ໂດຍ. ໄຄຢູ່ຍາມເຊົ້ານະ ມັນເຢັນຢູ່ ສາຍໆ ຈັກໜ້ອຍກໍແມ່ນເອົາລູກລົງໄປຢູ່ເຮືອນໃຫຍ່ເດີ. ໂດຍ. ເວັນນີ້ບໍ່ໄດ້ດອກ ໃຫ້ຜູ້ໃຫຍ່ຢູ່ຊະ ທາງນ້ອງຮັງເນາະ. ເອົາ ຫັ້ນແຫຼະເນາະ ດຽວ ອັນວ່າອ້າຍມີແນວມາມອບໃຫ້ ໂດຍ ຂອງສຳລັບທາງຄົນນ້ອຍ ຂອງສຳລັບທາງຄົນນ້ອຍພີ່ນ້ອງ ແລ້ວກະທາງຜູ້ໃຫຍ່ນຳ ຢູ່ໃນລົດພຸ້ນແຫຼະ. ແຕ່ວ່າໄດ້ຍິນຂ່າວກໍຄືວ່າບໍ່ຄ່ອຍດີປານໃດເນາະ ໂດຍ ທາງຄອບຄົວ ທາງອາເຈືອງ. ໂດຍ. ແຕ່ວ່າອັນຄລິບນີ້ອ້າຍຊິບໍ່ຂໍເວົ້າກ່ອນ ເອົາໄປຕໍ່ຄລິບໜ້າເນາະ. ໂດຍ. ຄລິບນີ້ເປັນຄລິບມອບ ແລ້ວກະໃຫ້ອັນນີ້ຊະ ດຽວຊິອະທິບາຍໃຫ້ຟັງວ່າມັນເປັນແບບໃດ ແລະເຮົາກໍຕ້ອງເຂົ້າໃຈນຳໃດ໋. ຟັງແລ້ວບໍ່ເຂົ້າໃຈນີ້ກໍບໍ່ໄດ້ແຕກຕ່າງໄປເຮັດວຽກເຮັດງານນຳເຈົ້ານາຍ ແລ້ວບໍ່ຟັງເພິ່ນນີ້ ເພິ່ນໄລ່ອອກໂລດໃດ໋. ອັນນີ້ກໍຄືກັນໃດ໋ເນາະ ຟັງແລ້ວເຮົາເຂົ້າໃຈ ເຮົາອະທິບາຍແລ້ວຊິ ເອີ ມັນເປັນແບບນີ້ແນວນີ້ ມັນຢູ່ໃນຍຸກທີ່ເຮົາຕ້ອງຈຳເປັນຫັ້ນນະ ເອົາງ່າຍໆຊະເນາະ. ໂດຍ. ເອົາ ດຽວຈັ່ງວ່າກັນ. ເອີ ບໍ່ແມ່ນເມສາບໍ່ນໍນີ້ເນາະ ທາງພີ່ນ້ອງວ່າ ນ້ອງເມສາ ໃຫ້ເອີ້ນຊື່ຫຼິ້ນກໍຊື່ເມ ນ້ອງເມ ແຕ່ວ່າໃຫ້ເຕັມລະບົບກ່ອນ ເມສາ ຊື່ຫຼິ້ນຊື່ເມ ປະມານນີ້ພີ່ນ້ອງ. ເອົາ ຈັ່ງວ່າກັນ ໄປເຈືອ ເຮົາໄປເອົາເຄື່ອງຂອງເນາະ. ໂດຍ. ດຽວເຄື່ອງຂອງນີ້ຊິເອົາໄວ້ໃນຕຽງຕາລ່າງພຸ້ນລະເນາະ ແລ້ວຈັ່ງເບິ່ງນຳກັນ. ນ້ອງຮັງນີ້ຍ່າງໄດ້ຢູ່ບໍ່? ໄດ້ຢູ່ບໍ່? ເຮັດຈັ່ງໃດຊະ ຂອງຂະນ້ອຍເຮົາເອົາຂຶ້ນມາໄວ້ເທິງພີ້ບໍ່ເນາະ? ເອົາໄວ້ຢູ່ຕາລ່າງກໍໄດ້. ດຽວເບິ່ງຕາລ່າງພຸ້ນລະເນາະ ແລ້ວຈັ່ງຈັບເອົາອີກເທື່ອໜຶ່ງເນາະ. ໂອເຄ ໄປເຈີເຮົານອນເນາະ. ໂດຍ. ບໍ່ຟ້າວໃຫ້ກິນເຂົ້າເດີ ກິນນົມກິນຫຍັງເດີ. ແຕ່ວ່ານ້ຳນົມມັນຍັງບໍ່ມາບາດນີ້ເນາະ. ຊິໃຫ້ກິນຫຍັງ ຈັກໜ້ອຍໄຫ້ບັດພໍແຮງອີກແລ້ວ. ລາວໄຫ້ບໍ່ໄດ້ໄຫ້ປານໃດ ລາວນອນຕະຫຼອດ. ວ່າແລ້ວ ເນັ້ນນ້ຳນົມພຸ້ນແຫຼະເນາະ. ໂດຍ. ໄປເນາະ ຫາຮາກໄມ້ຮາກຫຍັງມາຕົ້ມ ເລັ່ງນ້ຳນົມ. ລັກ ໂອ້ ຄັກແລ້ວນີ້ເນາະ. ມີແມ່ຕູ້ມາດູແລນີ້ ກິນເຂົ້າເກັ່ງດຽວນີ້. ໄປ ເອົາລໍ້ມາກໍໄດ້ເຈົ້າ. ຍັງໄຟໄໝ້ໝູ່ໜຶ່ງບໍ່? ເອີເນາະ ມາຊ່ວຍເຂົາກ່ອນຊະ. ຢ້ານມັນໄໝ້. ໄຟໝູ່ໜຶ່ງກ່ອນ ດຽວເຄຍພື້ນທີ່ນີ້ກໍໄດ້ເນາະ. ດຽວເຮົາຊິເອົາເຄື່ອງຂອງມາລົງແລ້ວນີ້ ຊ່ວຍເຂົາກ່ອນກໍໄດ້. ກິນເຂົ້າອີ່ຫຼໍກໍກິນເກັ່ງເນາະ. ໂອ້ ຢາກເຂົ້າ. ຢາກເຂົ້າຢາກນ້ຳ ຢາກເຂົ້າຢາກນ້ຳ. ໃຊ້ຕິບຢູ່ໃສບາດນີ້? ຕິບເຕັມແລ້ວຕິ. ເຕັມແລ້ວຕິ. ຫໍ່ໃສ່ນີ້ເລີຍກໍໄດ້ຊະ. ໂດຍ. ພັບເປັນສີ່ຫຼ່ຽມເອົາ. ຫໍ່ພັບເອົາແລ້ວກໍວາງໄວ້ໃນຫວດນັ້ນລະ. ໂອເຄ ອ່ະ ດຽວເຄຍພື້ນທີ່ຕົວນີ້ກ່ອນກໍໄດ້ເນາະ. ຈູມ ເຮົາຊິໄດ້ເອົາເຄື່ອງຂອງວາງໄວ້ນີ້. ຕອນເຊົ້ານີ້ໄຄແນ່ເຢັນເນາະ ສາຍຈັກໜ້ອຍນີ້ ໂອ້ຍ ບໍ່ໄຫວເດ້ພີ່ນ້ອງ ຮ້ອນແທ້ຮ້ອນວ່າເນາະ. ໄອລະບາດນີ້ ໄປ ເອົາ ດຽວເອົາລໍ້ມາໂລດລະ ຢ້ານວ່າໜັກ ໃສ່ລໍ້ຍູ້ເອົາ. ຮຶບ ໂທ້ ພີ່ນ້ອງເອີຍ ມີເຂົ້າສານເນາະ. ໂດຍ. ໄປ ດຽວເອົາໂຕນີ້ກ່ອນກໍໄດ້ເຈີ ຢູ່ໃນຖົງໜັກເດ້ນີ້. ໄປແກະເບິ່ງນຳກັນ. ເອົາ ເຂົາເຈົ້າໃສ່ຖົງໃຫຍ່ເລີຍເດ້. ເອົາໂຕນີ້ໄປນຳ. ອັນນີ້ຄັນຈ້ອງ. ໂດຍ. ອີຫຍັງເກາະ ອີຫຍັງ ບໍ່ແມ່ນຄັນຈ້ອງ ມຸ້ງ ມຸ້ງຄອບເນາະ. ມຸ້ງຄອບຄົນນ້ອຍ. ໄປ ດຽວມາອີກຮອບໜຶ່ງ. ອ້າວ ເອົາຕັ້ງໄວ້ກ່ອນ ຈັ່ງມາແກະເບິ່ງວ່າມີຫຍັງແດ່. ໄປ ໄປເອົາເຂົ້າກ່ອນເຮົາ. ຍູ້ເອົາລະ ແບກເອົານີ້ນຳເນາະ. ໂອເຄ ເອົາເຂົ້າລົງມາບາດນີ້ເຮົາ ລວມເຂົ້າລົງນີ້ ແລ້ວກໍຈັ່ງເອົາໄຂ່ໄກ່ເດັງເທິງ. ໄກ່ມາວາງກ່ອນລະ. ຊັ້ນເຈົ້າດຶງມາຊະ ອ້າຍຊິຖືໄຂ່ໄກ່ ອ້າຍຈະດຶງມານະ. ໂດຍ. ຈັບ ຈັບ ມັນຊິເລີງງັບ ໄປ. ໄປ ໂຈມຂຶ້ນຕັ້ງເທິງພຸ້ນລະ. ລູກລັກ ລູກລັກ ແກຍົກລໍ້ແກ. ແມ່ ຢາແມ່. ມັນຊິທັບນີ້ ເຫັນບໍ່ນີ້? ຜ່ານ ເຫັນບໍ່? ໂອເຄ ເອົາ ໄດ້ແລ້ວບາດ. ລ້ຽງໝົດແລ້ວລະບາດ. ຫາຍເດ້ລູກ. ອຸ້ຍ ເຂົ້າບໍ່? ກະເປົາແຕກບໍ່? ບໍ່ແຕກ. ເອົາ ເອົາ ແກະອອກມາບາດນີ້ ເອົາມາລ້ຽງຢູ່ນີ້ແຫຼະ ລ້ຽງເບິ່ງນຳກັນໃນຖົງ. ເບິ່ງ ໄປຍ່າງ ໄປຍ່າງ ຍ່າງເດີ. ເບິ່ງເດີ ເອົາໄປບັນໄດເດີ ແມ່ຕູ້. ໂອເຄ ເອົາ ໄປແຈງເບິ່ງກ່ອນ. ໂຕນີ້ນີ້ສຳຄັນເລີຍ ໂຕນີ້ ມຸ້ງຄອບນີ້ ເພາະວ່າແມງວັນຫຍັງຕ່າງໆ ຫັ້ນແຫຼະເນາະ. ໂດຍ. ມີແລ້ວບໍ່? ຍັງບໍ່ມີ. ໂອເຄ ສະພໍດີລະ ຊື້ນຳ ເຕົ້ານົມນຳເນາະ. ອັນນີ້ຊຸດຂອງທາງຄົນນ້ອຍເດີ ນີ້ເດີ ໝວກ ນີ້ ໝວກ ແລ້ວກໍເປັນຖົງມືສອງ. ອັນນີ້ເຊັດຊູ້ປຽກ ເອົາໄວ້ເຊັດລາວ. ອັນນີ້ນົມພາລັກນ້ອຍ ອັນນີ້ ເອົານົມເຈົ້ານີ້ ເອົາ ເອົາແມ່. ເອົາ ເອົາ ພໍ ບາດນີ້ຈັບແລ້ວພໍ. ມີຢູ່ສາມກ່ອງເນາະ. ໂອເຄ ເຄື່ອງຂອງໜ້ອຍດຽວກໍແພງຊ້ຳ ພີ່ນ້ອງເອີຍ. ໂອ້ ໂພດໂພ. ຢ່າ ຢ່າ ຢ່າ. ເຂົ້າສານກໍ 600,000 ປາຍ. ຢ່າ. ແນວຢູ່ແນວກິນກໍລ້ານປາຍ ພີ່ນ້ອງ ວານນີ້. ເອົາ ບາດນີ້ເນາະ ອັນນີ້ແພ ອັນນີ້ເດີ. ໂດຍ. ເຄື່ອງເດີ ແນວຢູ່ແນວກິນ ພີ່ນ້ອງ ໄຂ່ສອງ ມາມ່າສອງ ປາກະປ໋ອງສອງ. ອັນນີ້ມີແລ້ວບໍ່ ຄຣີມອາບນ້ຳ? ໂດຍ ຫາກະຊື້ວານນີ້. ເອົາ ອັນນີ້ເອົາໄວ້ໃຊ້ຕໍ່ອີກເດີ. ໂດຍ. ເອົາໄວ້ໃຊ້ຕໍ່ອີກ. ບາດນີ້ພີ່ນ້ອງ ເບິ່ງກ່ອນ. ຍິງອະ ຍິງ. ໃສ ໄປຢູ່ນຳແມ່ຕູ້ກ່ອນ ໄປ ພະລັກ ໄປ. ໄປ ແມ່ຕູ້ ເອົາຫຼານກ່ອນນະ ແມ່ຕູ້. ພາຢາປະນະ. ເອົາໝູປະນະ. ໄປບໍ່? ບໍ່ໄປບໍ່? ຈັກໜ້ອຍຈັ່ງມາ. ໂອເຄຊະ ພີ່ນ້ອງເອີຍ ໄປ ພ້ອມໜ້າພ້ອມຕາກັນນະ ບັດນີ້ ພີ່ນ້ອງເອີຍເນາະ. ໂອເຄ ດຽວເດີ ເອົາ ແລ້ວກະເປັນເຂົ້າເນາະ ແນວຢູ່ແນວກິນ ອ້າຍມາມອບໃຫ້ມື້ນີ້ ດຽວອ້າຍຊິແນະນຳອີກເທື່ອໜຶ່ງເນາະ. ໂດຍ. ນີ້ກະ ຈຸດປະສົງຂອງທາງອາຈານເດີ ໂດຍ ທີ່ເພິ່ນໄດ້ຊົດຊ່ອຍທີ່ຜ່ານມາ. ມື້ນີ້ທາງອາຈານໄດ້ຝາກເງິນມາໃຫ້ອ້າຍນີ້ຊື້ຈັດແຈງເນາະ ແນວຢູ່ແນວກິນ ໂດຍ ກະຂອງຄົນນ້ອຍ ເສື້ອຜ້າໜ້າແພກະມີຢູ່ສາມຊຸດພີ່ນ້ອງ ກັບໂຕນັ້ນນຳຫັ້ນແຫຼະ ກັບມຸ້ງຄອບ ເພາະວ່າມັນມີແຕ່ແນວຈຳເປັນຕ້ອງໃຊ້ ແລ້ວກະເຕົ້ານົມ ຂວດນົມນຳ ໂດຍ ຂອງທາງນ້ອງພະລັກເນາະ ໂດຍ ເຂົ້ານີ້ກະແນວຢູ່ແນວກິນ ອັນນີ້ກະທາງອາຈານວ່າ ເພາະວ່າທາງແມ່ເຖົ້າເນາະ ໂດຍ ທາງແມ່ເຖົ້າ ຫຼືວ່າທາງແມ່ນ້ອງຮາງນີ້ມາຊົດຊ່ອຍ ມາດູແລລູກ ແລະ ຖ້າບໍ່ມີລາວນີ້ກະ ໂອ້ຍ ພໍແຮງແລ້ວເຈົ້າ ໂດຍ ອັນນີ້ຕ້ອງນັບຖືລາວໄດ໋ ໂດຍ ລາວແລ່ນໜ້າແລ່ນຫຼັງຢູ່ ຈັກແມ່ນຫຍັງ ພະລັກໄຫ້ ແລ້ວກໍພະລັກ ພະລັກໄຫ້ຕະຫຼອດ ໜຶ່ງມາບັດຊິເອົາພະລັກແດ່ ແລ້ວລັກເລີຍກັນເນາະ ໂດຍ ປ້ອນເຂົ້າປ້ອນນ້ຳ ຄືເຫັນນຳກັນກີ້ນີ້ແຫຼະ ທາງອາຈານໄດ້ໃຫ້ຊື້ເຂົ້າມາເຜື່ອໄວ້ເນາະ ໄວ້ໃນຢູ່ໃນກິນໃຫ້ລາວຫັ້ນແຫຼະເນາະ ໂດຍ ໃຫ້ທາງແມ່ເຖົ້າ ຄັນຊິເວົ້າກັບພີ່ນ້ອງ ເປັນໄຂ່ເປັນຫຍັງ ອາຫານເປັນພວກໝີ່ພວກຫຍັງນີ້ແຫຼະເນາະ ໂດຍ ນະ ລະຊະພີ່ນ້ອງເນາະ ດຽວມີແຕ່ວ່າທາງບໍ່ຊຽງເນາະ ຊິໃຫ້ທາງອັນຄອບຄົວທາງນ້ອງໆ ຝາກຂອບອົກຂອບໃຈອວຍພອນທາງອາຈານນຳໃຫ້ເດີຫຼ້າເດີ ໂດຍ ທີ່ໄດ້ຊົດຊ່ອຍ ແລະ ອຸ້ມຊູເນາະ ສຳລັບທາງນ້ອງນ້ອຍນີ້ແຫຼະພີ່ນ້ອງ ເພິ່ງໄດ້ເກີດເນາະ ໂດຍ ເອົາເນາະ ຂອບອົກຂອບໃຈທາງອາຈານຫຼາຍໆເດີ ທີ່ມາຊົດຊ່ອຍສຳລັບພວກລູກມື້ນີ້ ກໍຖືວ່າຂອບໃຈທາງອາຈານຫຼາຍໆ ຂໍໃຫ້ອາຈານຢູ່ດີມີແຮງເດີ ຂໍໃຫ້ຢູ່ເຢັນເປັນສຸກ ສຸກທາງກາຍ ສະບາຍທາງໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ບໍ່ວ່າຈະເປັນທຳທຸລະກິດຫຍັງ ການງານຫຍັງກໍຂໍໃຫ້ສຳເລັດ ຂໍໃຫ້ໄປທາງໃດມາທາງໃດກໍຂໍໃຫ້ສຳເລັດປອດໄພເດີອາຈານເດີ ສາທຸ ໂດຍເນາະ ອາຈານ ຂອບຄຸນທາງອາຈານຫຼາຍໆເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ປາດຖະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ຂໍໃຫ້ສຸຂະພາບຮ່າງກາຍແຂງແຮງຕະຫຼອດປີ ແລະ ຕະຫຼອດໄປ ຂໍໃຫ້ໄປໃສມາໃສໃຫ້ມີຄົນເບິ່ງແຍງເດີ ສາ ສາທຸ ໂດຍ ຂອບໃຈທາງບ່າວຊຽງນຳເດີ ແລ້ວກະທີມງານບ່າວຊຽງ ແລ້ວກະ FC ຂໍໃຫ້ຢູ່ດີມີແຮງເດີ ໃຫ້ຢູ່ເຢັນເປັນສຸກ ສຸກທາງກາຍ ສະບາຍທາງໃຈ ບ່າວຊຽງໄປທາງໃດມາທາງໃດກໍຂໍໃຫ້ສຳເລັດປອດໄພ ໃຫ້ເທວະດາຄຸ້ມຄອງ ເທວະດາຮັກແພງເດີ ສາທຸ ໂດຍ ອ້າວ ຂອບອົກຂອບໃຈຫຼາຍໆເນາະ ໂດຍ ຖືວ່າທາງລູກສາວກະຕ້ອນຮັບປີໃໝ່ລາວດ້ວຍເດ້ນີ້ເນາະ ສົງການ ໂດຍ ແລະ ພີ່ນ້ອງກະຂໍສະແດງຄວາມຍິນດີນຳເນາະ ບັດນີ້ກະຕໍ່ໄປກະເຮັດໝັນບາດນີ້ເດີ ໂດຍ ພໍແລ້ວ ສອງຄົນກະພໍແຫຼະເນາະ ໂດຍ ຫຼືວ່າຍັງຊິເອົາອີກຢູ່ບໍ່? ພໍແລ້ວ ເພາະວ່າແຕ່ສອງຄົນແຫຼະເນາະ ໂດຍ ຍິງຊາຍແຫຼະພໍດີແຫຼະ ໄປເຮັດໝັນແລ້ວກະສະດວກສະບາຍບາດນີ້ ນັ້ນແຫຼະພີ່ນ້ອງ ມີແຕ່ວ່າດຽວຈັດແຈງເອົາຂຶ້ນຂອງໄປໄວ້ບາດນີ້ເນາະ ໂດຍ ເອົາ ດຽວຄລິບນີ້ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ດຽວຈັ່ງເຂົ້າມາພູດມາຄຸຍ ດຽວບໍ່ຊຽງຊິໃຫ້ຄຳແນະນຳທາງອາເຈືອງ ແລ້ວກໍທາງຄອບຄົວເຂົາເຈົ້ານີ້ແຫຼະພີ່ນ້ອງ ການໃຊ້ໃນຊີວິດໃນຄອບຄົວ ສາເຫດນີ້ມັນເປັນແບບໃດເນາະ ໃນຍຸກທີ່ເຮົາຈຳເປັນຕ້ອງຢູ່ ໃນເວລາທີ່ເຮົາຈຳເປັນຕ້ອງໄປ ເຮົາຕ້ອງເຂົ້າໃຈນຳກັນເນາະພີ່ນ້ອງເນາະ ບາງເທື່ອບາງທີຄົນທີ່ເພິ່ນຢາກໃຫ້ມັນເປັນຕາມທີ່ເປັນໄປກະ ແຕ່ວ່າບາງເທື່ອນີ້ເຮົາບັດຫຍຸ້ງຍາກຈັ່ງຊີ້ນະພີ່ນ້ອງ ມັນກໍເປັນໄປບໍ່ໄດ້ເນາະ ເພາະສະນັ້ນກໍດຽວຊິພູດຄຸຍໃຫ້ຄຳແນະນຳ ແລະກະສົ່ງກຳລັງໃຈໃຫ້ທາງນ້ອງເພິ່ນອີກເທື່ອໜຶ່ງ ເອົາ ມື້ນີ້ ຫຼືວ່າຄລິບນີ້ລາກ່ອນເນາະ ໂດຍ ໂດຍ ເອົາ ລາເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງເນາະ.